ລະດູສາຫຼ່າຍທະເລສີເຫຼືອງທອງດຶງດູດນັກທ່ອງທ່ຽວ. ເມື່ອຮອດຊ່ວງໄລຍະເດືອນພຶດສະພາຫາເດືອນກໍລະກົດຂອງທຸກໆປີ ຢູ່ເຂດທະເລເຢິນຮາຍ ເມືອງກຸຍເຢິນ ແຂວງຢາລາຍ ຂອງສາທາລະນະລັດສັງຄົມນິຍົມຫວຽດນາມ ກໍຈະເກີດມີຜືນສາຫຼ່າຍສີທອງແຜ່ກວ້າງຕາມແນວປະກາລັງ, ສ້າງເປັນວິວທິວທັດທາງທຳມະຊາດທີ່ສວຍງາມ ແລະ ຫາເບິ່ງໄດ້ຍາກ. ສາຫຼ່າຍນອກຈາກຈະມີຄຸນຄ່າທາງດ້ານນິເວດວິທະຍາ ແລະ ສ້າງລາຍຮັບໃຫ້ແກ່ຊາວບ້ານໃນທ້ອງຖິ່ນແລ້ວ, ລະດູສາຫຼ່າຍທະເລສີທອງຍັງກາຍເປັນຈຸດນັດພົບທີ່ຍອດນິຍົມຂອງນັກທ່ອງທ່ຽວໃນລະດູຮ້ອນນີ້ ແລະ ໃນໄລຍະຕົ້ນເດືອນມິຖຸນານີ້, ບັນຍາກາດບໍລິເວນທະເລຮອນໂຄມີຄວາມຄຶກຄື້ນກວ່າປົກກະຕິ. ນັບຕັ້ງແຕ່ຕອນເຊົ້າໆ, ເຮືອຄາໂນຫຼາຍລຳໄດ້ມີການສັນຈອນນຳນັກທ່ອງທ່ຽວໄປເຂດສາຫຼ່າຍທະເລ. ເມື່ອເບິ່ງຈາກມຸມສູງ, ສີເຫຼືອງຂອງສາຫຼ່າຍຈະປະສົມກັບສີຟ້າຂອງນ້ຳທະເລ, ຄ້າຍຄືກັນກັບປ່າໄມ້ໃບເຫຼືອງຢູ່ໃຕ້ທະເລ. ນາງ ຫວຽນ ທີ ທຸຍລິງ ນັກທ່ອງທ່ຽວຈາກນະຄອນໂຮຈິມິນ ໄດ້ໃຫ້ສຳພາດວ່າ, ມື້ນີ້ເປັນຄັ້ງທຳອິດທີ່ຂ້າພະເຈົ້າໄດ້ມາທ່ຽວຮອນໂຄ ແລະ ກໍເຫັນສາຫຼ່າຍທະເລທີ່ຢູ່ສະຖານທີ່ແຫ່ງນີ້ງາມຫຼາຍ, ນ້ຳທະເລໃສດີ, ພ້ອມກັບມີກິດຈະກຳທີ່ໜ້າສົນໃຈຫຼາຍຢ່າງ ເຊັ່ນ ການດຳນ້ຳຊົມປະກາລັງ, ການຖ່າຍຮູບດ້ວຍໂດຣນ. ເຖິງວ່າຈະຮູ້ສຶກຢ້ານນ້ຳເລັກນ້ອຍ, ແຕ່ກໍຮູ້ສຶກວ່າມີຄວາມປອດໄພດີ. ແນ່ນອນວ່າຕົນເອງຈະກັບມາທ່ຽວອີກຄັ້ງ. ອີງຕາມການບອກເລົ່າຂອງປະຊາຊົນທ້ອງຖິ່ນໃຫ້ຮູ້ວ່າ, ປີນີ້ສາຫຼ່າຍທະເລເຕີບໂຕງາມກວ່າຫຼາຍປີທີ່ຜ່ານມາ, ຍ້ອນສະພາບອາກາດເອື້ອອຳນວຍ, ທະເລສະຫງົບ ແລະ ບໍ່ຄ່ອຍຈະມີຄື້ນແຮງໃນຊ່ວງທີ່ສາຫຼ່າຍເລີ່ມເຕີບໂຕ. ທ້າວ ເຈິນ ວັນດອນ ເມືອງກຸຍເຢິນ ແຂວງຢາລາຍ ໃຫ້ຮູ້ວ່າ, ປີນີ້ສາຫຼ່າຍທະເລງາມກວ່າຫຼາຍປີທີ່ຜ່ານມາ, ເພາະບໍ່ຄ່ອຍມີຄື້ນແຮງ, ເຮັດໃຫ້ສາຫຼ່າຍບໍ່ຫຼຸດຫຼົ່ນໄດ້ງ່າຍ. ປັດຈຸບັນນີ້ມີນັກທ່ອງທ່ຽວເດີນທາງມາທ່ຽວຊົມຫຼາຍ, ຖ່າຍຮູບ, ຖ່າຍໂດຣນ ແລະ ດຳນ້ຳຊົມສາຫຼ່າຍທະເລ. ທິວທັດຢູ່ແຫ່ງນີ້ກໍງາມຫຼາຍ, ພວກເຮົາໄດ້ພັດທະນາການບໍລິການເພີ່ມເຕີມເພື່ອຮອງຮັບໃຫ້ກັບນັກທ່ອງທ່ຽວ. ໃນອະດີດ, ສາຫຼ່າຍທະເລເຄີຍເປັນແຫຼ່ງລາຍຮັບອັນສຳຄັນຂອງຫຼາຍຄອບຄົວ, ໂດຍໄດ້ຖືກນຳໄປໃຊ້ເປັນວັດຖຸດິບທາງຢາ ແລະ ການແພດ. ແຕ່ປັດຈຸບັນ, ຄຸນຄ່າທີ່ສຳຄັນກວ່າທີ່ສາຫຼ່າຍທະເລມອບໃຫ້, ນັ້ນກໍຄືຄວາມງາມຂອງພູມສັນຖານ ແລະ ລະບົບນິເວດທາງທະເລ. ຜືນສາຫຼ່າຍເປັນບ່ອນຢູ່ອາໄສຂອງປາ ແລະ ສັດນ້ຳຫຼາຍຊະນິດ, ຊ່ວຍຮັກສາຄວາມສົມດຸນທາງທຳມະຊາດໃຫ້ແກ່ແຄມຝັ່ງທະເລຕື່ມອີກ.